ຢ້ານແຊດໂພດ. ມົງເດີ ໄອ້ລຸມລໍ ບໍ່ ອັນນີ້ໄອ້ເວົ້າໃຫ້ນ້ອງເຂົ້າໃຈຊື່ໆ ໃຫ້ນ້ອງອາປົງເຂົ້າໃຈຊື່ໆ. ຄັນເອື້ອຍປະຍົກຕ່າງເອົາພວກນ້ອງໄປຫຼິ້ນຢູ່ນ້ຳປຸ້ຍພຸ້ນ ຖ້າຖືກເລກກ່ອນເດີ. ຍັງບໍ່ເຂົ້າໃຈຊ້ຳ. ໃຜກໍວ່າຖືກ. ຮະ? ເອົາຂີ້ເຫຍື້ອໄປຖິ້ມ. ຕໍ່. ໂອ້ ຫຼາຍ. ໂຕ. ໃສ່ແທ້ໃສ່ວ່າ. ໂອ້ ບໍ່ໃສ່ ບໍ່ໃສ່ ໃສ່ແລ້ວ ໃສ່ແລ້ວ. ໄອ້ ເຂົາຖ່າຍແບບນີ້ ໄອ້ກໍລືມແລ້ວ. ຄົນເປັນໝື່ນເປັນແສນລັກແກ່ນໄມ້ດູ່ ແມ່ນຫຍັງ? ໂດຍ ວ່າ FC ຕອບແລ້ວ. ເອົາ ກິນ ອັນນີ້ ໂຕ ນີ້ ສົ້ມຕຳ. ອ້າວ ແຊບໆ ພີ່ນ້ອງເນາະ. ເອົາ ກັບທັກທາຍສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນເດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົາໄປຄືເກົ່າເນາະ. ຕອນນີ້ບ່າວນຶກກະຍັງຄົງຢູ່ບ້ານກິວແຄມ ເມືອງພຽງ ແຂວງໄຊຍະບູລີ ສປປ ລາວເນາະ. ມື້ນີ້ກະຊິມາລອງກິນສີມືຂອງນ້ອງຫຼ້າ ນ້ອງດວງໃຈ ນ້ອງປາຍົງເນາະ. ນ້ອງຫຼ້າ ນ້ອງດວງໃຈ ນ້ອງປາຍົງຊິເຮັດສົ້ມຕຳ ຫຼືວ່າຕຳບັກຫຸ່ງໃຫ້ບ່າວນຶກກິນເນາະ. ເອົາກິນສີມືຂອງສາມສາວເບິ່ງວ່າເປັນຈັ່ງໃດເນາະ. ຕອນນີ້ນ້ອງເພິ່ນກໍກຳລັງເຮັດກິນຢູ່ເນາະ. ຄືຊິເຮັດສົ້ມຕຳຢູ່ເຮືອນນ້ອງປາຍົງເລີຍ ນ້ອງປາຍົງເນາະ. ນ້ອງຫຼ້າກໍມາ ນ້ອງດວງໃຈກໍມາເນາະ ມາເຮັດນຳກັນຢູ່ນີ້ແຫຼະພີ່ນ້ອງເນາະ. ດຽວໄປເບິ່ງນ້ອງເພິ່ນເຮັດ. ສະບາຍດີ. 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 ເຈົ້າສະບາຍດີ. ສະບາຍດີ ສະບາຍດີ FC ເດ້. ອໍ ນ້ອງອາປົງກຳລັງເຮັດຫຍັງ? ລ້າງຖ້ວຍ. ລ້າງຖ້ວຍ. ຄືບໍ່ໃສ່ນ້ຳເດ້? ໃສ່ນ້ຳປະສົມກັບສະໄລ. ດວງໃຈເປັນຫຍັງ? ອົກຫັກເນາະ? ບໍ່ແມ່ນ. ຄືໄຫ້ຢູ່ນະ. ມື້ນີ້ຊິເຮັດຫຍັງ? ຊິເຮັດຫຍັງກິນ? ຕຳບັກຫຸ່ງກິນ. ຕຳບັກຫຸ່ງ. ນ້ອງຫຼ້າ ນີ້ໄມ້ກໍໄດ້. ມື້ນີ້ຊິກິນສີມືຂອງສາມສາວນີ້ເດີ. ຍັງບໍ່ເຄີຍກິນສີມືຂອງນ້ອງຫຼ້າເທື່ອ. ເຄີຍກິນສີມືຂອງນ້ອງປາຍົງ ນ້ອງປາຈີ ນ້ອງດວງໃຈແລ້ວ. ນ້ອງຫຼ້າບໍ່ເຄີຍກິນສີມືນ້ອງຫຼ້າເທື່ອ. ສີມືແບບຕຳບັກຫຸ່ງຫັ້ນນະ. ນ້ອງຫຼ້າຍັງບໍ່ເຄີຍຕຳໃຫ້ອ້າຍກິນເທື່ອເນາະ. ບໍ່ ນັ້ນຫຼາຍ ແຕ່ເຮັດກິນ ເຮັດເຂົ້າກິນຊື່ໆເນາະ. ເຄີຍກິນເຂົ້າແລ້ວ ເຄີຍກິນສີມື ມີແຕ່ກິນເຂົ້າເນາະ ສີມືຂອງນ້ອງຫຼ້າເນາະ ແຕ່ຍັງບໍ່ເຄີຍໄດ້ກິນສີມືແບບນ້ອງຫຼ້າເຮັດສົ້ມຕຳຫັ້ນນະ. ຕ້ອງໃສ່ຫຍັງເດ້? ໃສ່ຫົວສີເຄົາບໍ່? ໃສ່ຫົວຂ່າບໍ່? ບໍ່. ຍັງບໍ່ໄດ້ໃສ່ເນາະ. ບໍ່ໃສ່ ຢ້ານແຊດໂພດ. ປາດໂທ້ ມຸມນີ້ງາມເນາະ. ນ້ອງດວງໃຈກິນຂະໜົມກ່ອນ ຈັກໜ້ອຍຈຶ່ງຊ່ວຍກັນເນາະ. ອໍ ດວງໃຈກໍງາມຂຶ້ນເນາະ ເປັນຜູ້ໃຫຍ່ຂຶ້ນເລື້ອຍໆເດ້ ເຫັນບໍ່? ມື້ນີ້ເຮົາມາເຮັດສົ້ມຕຳຢູ່ເຮືອນນ້ອງປາຍົງ ນ້ອງປາຍົງ. ພໍ່ແມ່ນ້ອງປາຍົງໄປນອນໄຮ່ນອນສວນ. ອາປົງກໍຫັກຂຶ້ນມາ. ເອົາ ຄືບໍ່ຕຳຊັ້ນ ນ້ອງປາຍົງ ວ່າຄືບໍ່ຕຳອອກຕູ້ ໄປນັ້ນເອົານະ. ອາກາດຮ້ອນຈັ່ງຊີ້ ກິນສົ້ມຕຳເຜັດໆ ຄືຊິດີ. ແມ່ນ. ແຕ່ມັນລະວັງເຈັບທ້ອງນະເນາະ. ເຈົ້າ ຈິວ ເອົາກໍ ລົມກັນເປັນພາສາລາວເດີ ບໍ່ຕ້ອງລົມເປັນພາສາມົ້ງເດີ. ໂດຍ. ຊິປັບໃໝໃດ 1,000 ກີບເດີ ຜູ້ໃດເວົ້າພາສາມົ້ງ. ລົມນຳກັນ ກັນລົມເປັນພາສາລາວເລີຍ ໃຫ້ FC ຮູ້ນຳເດ້. ໂດຍ. ນ້ອງປາຍົງນະ ມັກເວົ້າພາສາມົ້ງ ໄວ້ຖືກໄມ້ແຊ່ເລີຍ. ນັ້ນໆ ນັ້ນໆ ບໍ່ຮູ້ກໍຖາມເອື້ອຍລະ. ບໍ່ຮູ້ຄຳສັບແມ່ນຫຍັງກໍຖາມເອື້ອຍລະ ພາສາລາວນະ. ຊິເວົ້າແລ້ວຫັ້ນແມ່ນບໍ່? ເວົ້າພາສາລາວເດີ. ພາສາມົ້ງນີ້ເວົ້າຢູ່ຕະຫຼອດແລ້ວ ຝຶກເວົ້າພາສາລາວໄດ້. ປັບໃໝເດ້ 1000 ກີບເດ້ ເວົ້າພາສາລາວ ພາສາມົ້ງນະ. ກັບນ້ອງ ນັ້ນໆ ກັບນ້ອງ ເວົ້າລົມນຳນ້ອງອາປົງກໍເວົ້າພາສາລາວເດີ. ອາປົງເວົ້າພາສາລາວເດີ ໃຫ້ລຸມບລໍ ບໍ່ໃຫ້ລຸມມົ້ງເດີ ໃຫ້ລຸມບລໍ. ບໍ່ ອັນນີ້ອ້າຍເວົ້າໃຫ້ນ້ອງເຂົ້າໃຈຊື່ໆ ໃຫ້ນ້ອງອາປົງເຂົ້າໃຈຊື່ໆ. ຄັນເອື້ອຍປາຍົງເວົ້າພາສາມົ້ງໃສ່ ແລ້ວກໍເວົ້າພາສາລາວໃສ່ເອື້ອຍປາຍົງເດີ. ນັ້ນ ຫຍັງກໍລົມກັນເປັນພາສາມົ້ງແລ້ວບັດນີ້ຢູ່ພຸ້ນ. ອ້າຍນຶກບອກໃຫ້ຝຶກເວົ້າພາສາລາວຫຼາຍໆເດີ. ເວົ້າເປັນພາສາມົ້ງແລ້ວບັດນີ້. ລອງລົມກັນເປັນພາສາລາວດູ. ໄດ້ຍິນບໍ່? ເວົ້າພາສາມົ້ງຢູ່ແມ່ນບໍ່? ເອົາ ເອົາ ລອງຝຶກເວົ້າ ຝຶກເວົ້າ ລອງຕັ້ງໃຈຢູ່ ລອງຕັ້ງໃຈເບິ່ງດູ. ຕັ້ງໃຈເບິ່ງດູ. ຈັບແບບນີ້ບໍ່? ອ້າຍແທ້ ອ້າຍຈັບເອົາທາງກົ້ນມັນ ທາງມາຫານະ. ໄດ້ກໍໄດ້. ບໍ່ ສຳລັບອ້າຍນະ ມັນລຶ້ງນະ ສຳລັບອ້າຍ. ໂດຍ. ຈັບແບບນັ້ນ ຕຳແບບງຽງໆ. ອາກາດຮ້ອນ. ບຸນສົງການນີ້ຕ້ອງຫຼິ້ນຢູ່ໃສ ດວງໃຈ? ຮູ້ເທື່ອ. ຫຼິ້ນຢູ່ນ້ຳປຸຍ ນ້ຳປຸຍນີ້ເຂົາອາບຢູ່ນ້ຳປຸຍຫັ້ນກໍເນາະ ຢູ່ຄອບຄົວເນາະ. ແມ່ນ. ແຕ່ລະປີໄດ້ຍິນເຂົາວ່າ ແຕ່ບໍ່ເຄີຍໄປຫຼິ້ນຈັກເທື່ອເລີຍ. ເບິ່ງປີນີ້ກ່ອນ ອີກຈັກເດືອນ 2 ເດືອນປາຍແລ້ວເນາະ ຊິຮອດບຸນສົງການແລ້ວເດ້ ເດືອນປາຍ. ແມ່ນ 2 ເດືອນປາຍ. ດຽວກໍເດືອນ 2 ແລ້ວ ເດືອນ 3 ເດືອນ 4 ເດ້ ວັນທີ 10 ປາຍ ເດືອນ 4 ເດ້ ກໍຫຼິ້ນແລ້ວເດ້. ແມ່ນ. ແມ່ນ. ເດືອນປາຍ. ອັນນີ້ອີກເດືອນປາຍຊື່ ໆ. ແມ່ນ ດຽວນີ້ກໍ 2 ເດືອນປາຍແລ້ວ. ເດືອນ 2 ເນາະ ເດືອນ 3 ກໍເຄິ່ງແລ້ວເດ້ ເດືອນ 2 ກໍເຄິ່ງແລ້ວເດ້ ມັນຊິໝົດເດືອນ 2 ກໍເດືອນ 3 ກໍເດືອນ 4. ຊິຊວນນ້ອງດວງໃຈໄປຫຼິ້ນຢູ່ນ້ຳປຸຍກັນ ບຸນສົງການ ໄປບໍ່ດວງໃຈ? ພໍດີອ້າຍຖືກເລກ 800 ລ້ານ ຊິຊື້ລົດໃຫຍ່ ຈ້າງເອົາພວກນ້ອງໄປຫຼິ້ນຢູ່ນ້ຳປຸຍພຸ້ນ. ຖ້າຖືກເລກກ່ອນເດີ. ເອົ້າ ໃຜກໍວ່າຖືກ. ບໍ່ ຖ້າອ້າຍຖືກເລກກ່ອນ ບໍ່ຖືກເລກກໍບໍ່ໄດ້ລົດໃຫຍ່ໂລດ. ຖືກເລກຈັກ ເລກຫົກໂຕຈັກ 3000 ກີບເນາະ. 2000 ນີ້ໄດ້ແຕ່ 10 800 ເດ້. ໄດ້ຈັກຕື້ໜຶ່ງ ຕື້ປາຍ ຕື້ 1200 ລ້ານ. ບອງກໍຕ້ອງໄຟຊ່ວຍ. ຮະ ນັ້ນ ປັບໃໝນ້ອງລາແລ້ວວັນນີ້ ເວົ້າພາສາມົ້ງແລ້ວ ເຫັນບໍ່? ຕ້ອງມີສະຕິ ຕ້ອງຕັ້ງໃຈເບິ່ງດູ ແບບລືມໆນະ. ລອງລົມກັນເບິ່ງດູ. ລົມເປັນພາສາລາວເລີຍນຳນ້ອງປາຍົງ. ເບິ່ງໂທລະສັບ ໄຟຍັງເທົ່າໃດ? ຕັ້ງໃຈ ມີສະຕິເດີ ມີສະຕິ ຕັ້ງໃຈ ຕັ້ງໃຈ. ເວລາຂັບຂີ່ລົດຄືກັນ ຕ້ອງມີສະຕິ ໂດຍ ຕະຫຼອດເວລາ ເພາະວ່າອຸບັດຕິເຫດນີ້ມັນເກີດທຸກວິນາທີນະ. ໂດຍ. ບອກໃຫ້ນ້ອງປາຍົງເວົ້າພາສາລາວມິດຈີ່ຫຼີເລີຍບັດນີ້ ບໍ່ເວົ້າ. ລົມກັນແລ້ວກໍເວົ້າແຕ່ພາສາມົ້ງເດ້. ລອງຝຶກເວົ້າພາສາລາວເບິ່ງດູ. ນັ້ນ ອາປົງເວົ້າພາສາມົ້ງແລ້ວບັດນີ້. ອ້າຍນຶກເວົ້າໃຫ້ເວົ້າແຕ່ພາສາລາວ ເຂົ້າໃຈບໍ່? ຕອນເຊົ້າ ອຸ້ຍ ເວົ້າແຕ່ພາສາລຸ່ມລໍ້. ບໍ່ຕ້ອງເວົ້າພາສາມົ້ງເດີ. ບັດນີ້ອ້າຍຊິມິດຢູ່ກ່ອນ ໃຫ້ນ້ອງໆເພິ່ນເວົ້າພາສາລາວນຳກັນເບິ່ງດູ. ເອົາ ຊິຖາມຫຍັງ ຊິເອົາຫຍັງກໍບອກເປັນພາສາລາວ. ມີເຈດີ. ອາປົງບໍ່ເຂົ້າໃຈເທື່ອບໍ່? ລອງເວົ້າເປັນພາສາມົ້ງໃຫ້ອາປົງເນາະ ບໍ່ຕ້ອງເວົ້າພາສາມົ້ງ ເວົ້າພາສາລາວ. ລືມແລ້ວ. ລືມບໍ່? ບໍ່ຕ້ອງລືມ ຕັ້ງໃຈ ຕັ້ງໃຈເບິ່ງດູ ລອງຕັ້ງໃຈເບິ່ງຄລິບນີ້ເບິ່ງດູວ່າຊິຜ່ານຢູ່ບໍ່? ບໍ່ຕ້ອງເວົ້າພາສາມົ້ງ ລອງເວົ້າພາສາລາວເບິ່ງດູ ພາສາລາວລຸ່ມເບິ່ງດູ. ກະຍັງບໍ່ກ້າເວົ້າ ແລ້ວກະມີແຕ່ຫົວ ຫົວເອົາຊື່ໆ. ປົງ ເອົາຂີ້ເຫຍື້ອນີ້ໄປຖິ້ມໃຫ້ແດ່. ເອົາຫຍັງເກາະ ເອົາຫຍັງເກາະ ເມື່ອກີ້ອ້າຍຍັງບໍ່ເຂົ້າໃຈຊ້ຳ. ຮະ? ເອົາຂີ້ເຫຍື້ອໄປຖິ້ມ. ເສຍເສັ້ນນັ້ນແຫຼະ. ເປັນ ຈັ່ງໃດ? ໄດ້ແລ້ວບໍ່ນ້ອງລະ? ແຊບບໍ່? ແຊບ. ໃຫ້ອ້າຍນຶກຊາ ອ້າຍນຶກຊີມແມ່ນບໍ່? ຊາແປວ່າຊີມ. ປ້າ ເຫັນນິດໜຶ່ງບໍ່ ຫຼືວ່າເອົາເທົ່ານັ້ນ? ເຊັບເກືອແລ້ວ. ເຄັມໜ້ອຍໜຶ່ງ. ແຊບບໍ່? ເຄັມໜ້ອຍໜຶ່ງເນາະ ພໍດີ. ໃສ່ຫຍັງອີກ? ໃສ່ນ້ຳຕານ. ໂອ້ ນ້ຳຕານ. ອ້າຍແທ້ບໍ່ຮູ້ ຈັກວ່າແມ່ນ ຮູ້ແຕ່ລົດຊາດເຜັດຊື່ໆດອກ ກັບເຄັມ ແນວອື່ນແທ້ບໍ່ຮູ້. ຂອບໃຈມາກ. ຍັງອັດເຈົ້າຫຼຽວ ເປັນດື້. ອ້າວ ກິນ ຕໍ່. ໂອ້ ຫຼາຍ ໂຕ ໃສ່ແທ້ໃສ່ວ່າ. ໂອ້ ບໍ່ໃສ່ ບໍ່ໃສ່ ໃສ່ແລ້ວ ໃສ່ແລ້ວ. ເອົາດີໆ ເຈົ້າຕົວເພຍຫົວ. ເອົາ ໂອ້ ຕ້ອງໝໍເຂົ້າເນາະ. ເອົາ ມັນກັບເອົາວະ ເສັ້ນລະວະ. ໂອ້ ມາກິນສີມືຂອງນ້ອງລາ. ອຸ້ຍ ຜູ້ໃດນະ? ໄປບຽງ ໂຢ ຄືວ່າກອດກັນເນາະ. ແມ່ນ ຜູ້ສາວບ້ານ ບາດຕາບາດໃຈເຮົາເນາະ. ສົງສານນ້ອງປາຍົງ ນ້ອງລາບໍ່ມີຄູ່ເນາະ. ແມ່ນ ໃຈ ເຫັນເຂົາຂີ່ລົດກອດແອວກັນ ປາດ ເປັນຕາຫວານຈຽບ. ກິນຢູ່ນີ້ ຫຼາຍໜຶ່ງກະ ຮະ? ມາຄືນເດີ ມາຄືນ ມາຄືນ. ບໍ່ໄດ້ ນີ້ ມາຄືນເດີ ມາບໍ່ໄດ້. ອັນນີ້ກິນຢູ່ນີ້ບໍ່ ຫຼືວ່າກິນຢູ່ນອດ? ມາຄືນດູ ເອົາໄປໄດ້. ໄປເດີ ດວງໃຈ ລອງເວົ້າເບິ່ງດູ ນອກ ປາຍົງ ອາປົງ ກິນຢູ່ນອກ ເວົ້າຕາມອ້າຍນຶກດູ. ກິນຢູ່ນອດ. ນອດ ຍັງນອດ ຄືອັນເອື້ອຍປາຍົງເນາະ ເອົາຂຶ້ນ ກິນຢູ່ນອກ ນອກ ນອກ ນີ້ໆ ໄປ ນອກ ນອດ ນອກ ນອດ ຍັງນອດ ຍັງອອກນອດຢູ່ເນາະ. ນອກ ປາຍົງ ຂຶ້ນດູ ຕັ້ງໃຈດູ ນອກ ເວລາເວົ້າດູ ນອກ. ບໍ່ ຮຽນໃຫ້ເອື້ອຍປາຍົງ ນ້ອງປາຍົງ ລອງຟັງເອື້ອຍລາເວົ້າດູ ນອກ. ກິນຢູ່ນອກ. ກິນຢູ່ນອດ. ນອກ ສາມາດຂອງນອດອະ ນອກ. ລອງເວົ້າ ໃຫ້ຈິແລ ເຫລອ? ເວົ້າບໍ່ໄດ້ບໍ່? ເວົ້າບໍ່ໄດ້ບໍ່? ເວົ້າບໍ່ໄດ້. ເວົ້າບໍ່ແຈ້ງເນາະ. ນັ້ນແຫຼະ ອ້າຍນຶກຈຶ່ງໃຫ້ຝຶກເວົ້າພາສາລາວເດີຫຼາຍໆ. ຄິດຮອດພໍ່ແມ່ແມ່ນບໍ່? ບໍ່ໄດ້ທອດ. ປາແດກ. ປາແດດ. ຮະ? ປາແດດ. ແດກ. ແດດ. ພຸ້ນ ແດດແມ່ນບໍ່? ຈຸໆນະ. ສຸກ. ນ້ອງເອົານ້ຳແບ່ງພຸ້ນນະ ນ້ຳແບ່ງເຂົາໃສ່. ປາຍົງ ສຸກເຕັມດິນເກັບກິນບໍ່ໄດ້ ແມ່ນຫຍັງເກາະ? ຮະ? ສຸກເຕັມດິນເກັບກິນບໍ່ໄດ້. ໃຫ້ລຸງຮ້ອງ. ເອົາ ແບບນີ້ ໃຫ້ລຸງ ແບບນີ້ ນ້ອງຢາກລຸງເຊັດໃສ່ອະ. ສຸກເຕັມດິນເກັບກິນບໍ່ໄດ້ ແມ່ນຫຍັງ? ແສງແດດບໍ່? ບໍ່ໄດ້ຖາມນ້ອງຫຼ້າ. ອຸ້ຍ. ຫຍັງ? ຫົວ. ຫຶ? ໃຊ່ຈັ່ງເນາະ. ຢາກຫົວ. ຄົນເປັນໝື່ນເປັນແສນ ລັກແກ່ນໄມ້ດູ່ ແມ່ນຫຍັງ? ແມ່ນບໍ່? ອ້າຍ ເຂົາທວາຍແບບນີ້ບໍ່? ອ້າຍກໍລືມແລ້ວ. ຄົນເປັນໝື່ນເປັນແສນ ລັກແກ່ນໄມ້ດູ່ ແມ່ນຫຍັງ? ນ້ອງຫຼ້າ. ຫຶ? ນ້ອງຫຼ້າບໍ່ຮູ້ລະ. ຄົນເປັນໝື່ນເປັນແສນ ລັກແກ່ນໄມ້ດູ່ ຮູ້ແກ່ນໄມ້ດູ່ບໍ່? ໄມ້ດູ່ຫັ້ນນະ. ຮູ້. ລາກຮູ້ບໍ່? ຈັບລາກມາຫັ້ນນະ ຮູ້ເນາະ? ຮູ້. ຄົນເປັນໝື່ນເປັນແສນ ລັກແກ່ນໄມ້ດູ່ ແມ່ນຫຍັງ? ໂຕແມ່ນຫຍັງ? ໂຕມົດບໍ່? ໂຕມົດ. ແມ່ນບໍ່? ຍັງວ່າອ້າຍກໍບໍ່ຮູ້. ເອົ້າ. ໂຕແມ່ນຫຍັງ? ບົງກືຕິ. ບົງກື. ອໍ ບົງກືຫັ້ນເດ້. ໂຕມັນຄືອັນ ໂຕຄື ແກ່ນໄມ້ດູ່ເນາະ. ແມ່ນ. ແດງໆ. ແມ່ນ. ຕີນມັນບັກຫຼາຍໆ ບໍ່? ກໍເຂົາວ່າເປັນໝື່ນເປັນແສນນະ ຄົນເປັນໝື່ນເປັນແສນ. ແມ່ນ. ແຄບໝູມາ. ປົງເອົາແຄບໝູມາໜ້ອຍ. ໄປ ລ້າງມືໄປ. ຈັກມື້ແລງກ່ອນຈຶ່ງກິນເຫຼົ້າເນາະ ອົກຫັກ. ອາປົງອົກຫັກແມ່ນບໍ່? ມື້ນີ້ກະຊິມາກິນສີມືຂອງນ້ອງຫຼ້າ ນ້ອງປາຍົງ ດວງໃຈ ລ້າງມື. ກິນຕຳບັກຫຸ່ງ. ຈະໄປເອົາດອກ. ຮະ? ດວງໃຈ ລ້າງມື. ໄປລີ ລ້າງມື. ຂອງອາຕໍ່ເນາະ. ນີ້ກະໃສ່ກ້ອງເຈົ້າຈອງມາຈາກນັ້ນຊະ. ເອີຍ ລິວເອີຍ. ຮະ? ປົງວ່າ ບໍ່ ອ້າຍເວົ້າໃຫ້ ອ້າຍເວົ້າເພື່ອນ້ອງປາຍົງ ເອີ້ນນ້ອງອາປົງ ເອື້ອຍລີກຳລັງມື. ຮະ? ອ້າຍນຶກເອີ້ນເອື້ອຍລີນະ. ອາປົງບໍ່ຮູ້ວ່າ ອ້າຍນຶກເອີ້ນເອື້ອຍລີ ເອື້ອຍລີແມ່ນບໍ່? ມາ ອ່ະ ມາ ດວງໃຈ ມາ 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 ຕັ້ງລ້າງມື ລ້າງມື. ໂອ້ ກິນບໍ່ໄດ້ເດ້. ມາ ນັ່ງ ນັ່ງ ນັ່ງກ່ອນລູກ. ແມ່ນຫຍັງເກາະ? ເຫັນ ເຫັນ ນັ່ງ ບໍ່ ນັ່ງນຳອາປົງເລີຍສອງຄົນ. ເອົາ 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 ໂອ້ ຫຍັບໝໍ້ກັນເດ້ ຫຍັບມາ ຫຍັບເຂົ້າ ຫຍັບເຂົ້າ. ກ່ອນອື່ນໝົດເຮັດແນວໃດ? ຮະ? ກ່ອນອື່ນໝົດເຮັດແນວໃດ? ອາປົງ. FC ເດີ ມາກິນເຂົ້ານຳກັນເດີ. ໂດຍ FC ຕອບແລ້ວ. ເອົາ ກິນ ອັນນີ້ ໂຕ ກິນສົ້ມຕຳແຊບໆເນາະ. ແຊບບໍ່? ແຊບ. ດວງໃຈ ຊີມເບິ່ງດູ ແຊບບໍ່? ແຊບ. ແຊບບໍ່ແຊບກໍເວົ້າໄປກ່ອນ. ແຊບ ແຊບ. ແຊບ. ນ້ອງຫຼ້າ ເອົາ ກິນເລີຍ. ເອົາໃຈໄດ້ໄປເຂົ້າຫ້ອງ ກິນກັນເລີຍ. ນ້ອງປາຍົງໄປເອົານ້ຳກ່ອນ. ຕ້ອງມີນ້ຳຈຶ່ງກິນ ກືນງ່າຍເນາະ. ແມ່ນ ຄັນບໍ່ມີນ້ຳນີ້ກືນຍາກເດ້. ມັນຍັງຄາຢູ່ຄໍເດ້ ຄັນມີນ້ຳນີ້ກືນບາດດຽວລົງຮອດທ້ອງແລ້ວ. ແຊບພີ່ນ້ອງເນາະ. ອາປົງຍັງອົກຫັກຢູ່ ຄິດເລື່ອງຜູ້ບ່າວຢູ່ ເຫັນບໍ່? ຄິດຫຍັງຢູ່ ເບລີໆຢູ່ ເຊີໆຢູ່ນີ້. ກິນ. ນ້ອງດວງໃຈກັດແຄບໝູ ດັງປານຟ້າຮ້ອງ. ນ້ອງລາກັດນີ້ແຮງໄດ້ຍິນສຽງດີເລີຍເນາະ ມີໄມເດ້ ກອບກັບກອບກັບເລີຍ. ແມ່ນ. ເອົາ ກິນໂລດ ກິນໂລດ ເຊີນແຊບ ເຊີນແຊບ. ແຊບບໍ່ເອີຍລີ? ເອີຍລີ ແຊບບໍ່? ອາປົງຫົວແລ້ວເອີ້ນເອີຍລີນະ. ນ້ອງລີຊັ້ນນະເນາະ. ປາດໂທ້ ພີ່ນ້ອງເນາະ ມາກິນນຳກັນເດີ. ໄລ່ກັນເລີຍ. ມາພີ່ນ້ອງເດີ ມາກິນສົ້ມຕຳ. ນີ້ກັນຕິ ງ່າຍເດີ ອັນນັ້ນຕຳດອກກ້າເນາະ. ສີມືຂອງນ້ອງອາປົງແຊບ. ໂອ້ ເຜັດເດ້. ບໍ່ແມ່ນຂອງນ້ອງອາປົງ. ຮະ? ສີມືຂອງນ້ອງອາປົງແຊບ. ຄັກໆ. ກັບ ບໍ່ແມ່ນສີມືຂອງນ້ອງອາປົງເນາະ? ບໍ່ ບໍ່ແມ່ນ. ໃຜເຮັດ? ປາຢອງກັບເອື້ອຍລາ. ຜູ້ໃດເດ້? ເອື້ອຍ ເອື້ອຍປາຢອງກັບອາລາ. ເອີ ແລ້ວກະເອື້ອຍດວງໃຈເດ້? ແໝ. ເອື້ອຍດວງໃຈ. ອ້າວ ເອົາ ກິນ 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 ກິນຫຼາຍເດີ ຕ້ອງອາຍເດີ ຕ້ອງອາຍເດີ ປາຢົງ ດວງໃຈ. ເວລາອາລາບໍ່ຕ້ອງອາຍເດີ ອາລາ. ບໍ່ອາຍແຫຼະ ກິນຕິກໆ. ກິນເຂົ້າສາມັກຄີພີ່ນ້ອງເນາະ ແຊບໆ. ຕ້ອງຢູ່ນອກພຸ້ນແຫຼະ. ອາປົງ ນິ້ມ. ອ້າວ ແຊບໆ ພີ່ນ້ອງເນາະ. ດຽວຕັ້ງກ້ອງເບິ່ງໜຶ່ງກ່ອນ. ກິນເລີຍ ບັດນີ້ກິນເລີຍ. ເອົາ ບໍ່ເຫັນເອື້ອຍລີຊ້ຳ. ນັ່ງນີ້ ມາ ປາດ ນ້ຳ ນ້ຳ ນ້ຳ. ມາ ກິນ. ໂອ້ຍ ແຊບໆ ມື້ແລງຕຳອີກເນາະ. ໂອ້ຍ ລົມພັດ. ປາຢົງເກືອບຊິເຕະກ້ອງ. ໂອ້ໂຫ ຕົກ. ແຊບ. ອັນນີ້ຄັບ ປາຢົງເຄີຍກິນແຄບໝູບໍ່? ເຄີຍ. ອາປົງເຄີຍກິນບໍ່? ເຄີຍ. ອັນນີ້ບໍ່ເຄີຍກະ ຄັ້ງແລກນີ້. ແຊບເນາະ. ແຊບ. ມັນເຜັດບໍ່ໄຫ້ຕິ? ອາປົງບໍ່ໄຫ້ນີ້ ເຜັດບໍ່? ອາລາເຮັດເຜັດບໍ່? ແມ່ນນ້ອງປາຢົງເຮັດ. ອັນນີ້ເຂົ້າໜຽວນີ້ ເຫັນບໍ່? ແມ່ນ ອັນນັ້ນຊ່ວຍໃສ່ເນາະ ເຂົ້ານະ. Cho nó mày nó một cho nó non rồi. Nó chẳng ra. ເບິ່ງຕົວເອງດູງາມບໍ່? ອ້າຍລຶກງາມເນາະ. ອາປົງ ອ້າຍລຶກໜ້າຮັກບໍ່? ໜ້າຮັກ. ໜ້າຮັກ ໜ້າຮັກ ນີ້ກໍໜ້າຮັກຊ້ຳ. ແຊບໆ ເອົາກິນ. ເຜັດເນາະ. ອ້າຍນຶກກິນເຜັດບໍ່ໄດ້ ບໍ່ໄດ້ເດ້. ເຜັດບໍ່ນ້ອງດວງໃຈ? ເອົາເຜັດ. ໂອ້ ນ້ອງດວງໃຈ ບໍ່ເຜັດ ນ້ຳຕາໄຫຼຊື່ໆເນາະ. ແຊບໆ ສີມືຂອງສາມສາວ ສອງສາວເນາະ ດວງໃຈ. ໂອ້ຍ ເຢັນດີເນາະ ຢູ່ເຮືອນນ້ອງປາຍົງ. ຄັນອ້າເອົາໃຫ້ ເອົາດິນໃຫ້ ຄືຊິດີຢູ່ເນາະ ນີ້ເນາະ. ໝໍ້ທາງເດ້. ແຊບໆ. ໂອ້ ກໍຢາກໄປຊວນ ກິນ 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 ກິນຫຼາຍເດີ ປົງຜູ້ນ້ອຍນະ ດວງໃຈກັບຜູ້ນ້ອຍ. ກິນ ກິນ ກິນ. ດວງໃຈໃຫຍ່ກວ່າເອື້ອຍກໍ ເອື້ອຍປາຍົງກໍ. ຮະ? ຕ້ອງມາຕາເລ ຕາເລ ໜຶ່ງ ຕາເລ. ຜູ້ໃດໃຫຍ່? ລະໃຫ້ຄົນຫຼໍ່ຕ້ອງເຊື່ອ ຕັ້ງສູງເດ້ ແມ່ນບໍ່? ບໍ່ ຄືກັນ ຄືກັນນະ. ບໍ່ສູງຊື່ໆ ບໍ່ແມ່ນໃຫຍ່. ຂອບໃຈເດີເອື້ອຍລີ ຂອບໃຈເດີເອື້ອຍລີ. ເຢັນສົດຊື່ນພີ່ນ້ອງເນາະ. ຍົກກວ່ານີ້ປົງຍາ ພາແຊບເນາະ. ໂຕຕ້ອງເອົາເລີຍ. ຜູ້ສາວມົ້ງນີ້ເຮັດສົ້ມຕຳນີ້ແຊບແຮງເດ້. ບັດກິນຢູ່ຕາມຮ້ານຕ່າງໆນີ້ ຄືເຂົາເຮັດບໍ່ແຊບ ເພາະວ່າມັນເຜັດເກີນ. ອັນນີ້ກໍທຳມະດາ ປານກາງ ເຜັດແດ່ ບໍ່ເຜັດແດ່. ແຊບທີ່ສຸດເລີຍ ນ້ອງອາປົງເຮັດສົ້ມຕຳມື້ນີ້ແຊບທີ່ສຸດ. ເບິ່ງໜ້າເອື້ອຍປາຍົງລະມຶງ. ຮະ? ມັນຈະດຶກຂະໜາດນີ້. ນ້ຳດື່ມບໍລິສຸດ. ໝໍລະຄູແລ້ວໝໍລະສີ. ນ້ຳດື່ມບໍ່? ເຂົາມາສົ່ງຫວາ? ບໍ່. ໄປຊື້ເອົາຢູ່ພຸ້ນ. ໂດຍ. ອໍ ຕຸກ 10 ພັນ. 12. 12 ພັນບໍ່? ດຽວຕໍ່ເອງ. ໂອ້ ມັນຈະດີຫຼາຍ. ເອົາໄປໝົດເລີຍ. ເອົາທັນເທົ່າໃດປອງ. ຈັກໜ້ອຍເຮົາຈຶ່ງກິນເຂົ້າອີກເນາະ. ບຸບ ໄກ່ເນາະ. ນ້ອງໄກ່ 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 ໄກ່ ນ້ອງໄກ່ ໄກ່ ໄກ່. ອາປົງວ່າຫຍັງເກາະ? ລູກ ກຸນເນຍ ປົງວ່າທຸດີນີ້ມັນເສຍຄຸນບໍ່ລະ ແຕ່ມັນຂົມ. ເຮົາວ່າບໍ່ແມ່ນ ບາງທີມັນ ລະໃຫ້ມັນໄໝ້ເນາະ. ອາປົງເປັນຫຍັງເກາະ? ເຮັດແບບ ຈົ່ງລອງກໍຕາເອົາໜ້ອຍ. ແມ່ ກຸນເນຍ ອາປົງວ່າຖົ່ວດິນນີ້ມັນເສຍຄຸນນະພາບຊີ້ເດີ ມັນຂົມໆນີ້ ມັນເປັນແນວໃດ? ຮະ? ກັບມາບ້ານແລ້ວກໍບໍ່ຄິດຮອດພໍ່ແມ່ບໍ່ ອາປົງ? ຄິດຮອດພໍ່ແມ່ບໍ່? ຄິດຮອດ. ກັບໄປອີກ ຍ່າງໄປ ຍ່າງໄປຮອດປະມານຈັກຊົ່ວໂມງ? ປະມານ ຄັນຍ່າງໄປນະ ສາມມື້. ສາມມື້ບໍ່? ສອງມື້ປາຍ. ໂດຍ. ໂອ້ ແມ່ນຫຍັງເກາະ? ກູເດປະສົດເຕະ. ຮະ? ແມ່ນຫຍັງ? ໄປອ່ອນໜ້ອຍນຳ. ຍັງເຊເນາະ. ມຸງເນາະ ລະພາສັງແທ້ ເດ ຢາ ມຸງເດ ເກລຸງເດ ເດ ລະພາສັງເນາະ ທີ່ມັນເນື້ອເກແພງ. ໄລ່ຂອງນອນຍັງບໍ່ຕໍ່ ພາສັງເນາະ ໄປຕິນິດເຕະຫໍ. ຮະ? ເອົາພາສາລາວເດີບັດນີ້ເດີ ເອົາພາສາມົ້ງເດີ. ຮະ? ນັ້ນດະ ນ້ອງລາ 16 ປີແລ້ວແມ່ນບໍ່? 17 16 ນະ. 16. 16 ເນາະ. ເປັນຜູ້ໃຫຍ່ແລ້ວເນາະ. 17 ແມ່ນ. ເປັນຜູ້ໃຫຍ່ແລ້ວເນາະ. ຄົບເຈັດເປັນຜູ້ໃຫຍ່ ຄົນກໍຜູ້ໃຫຍ່ແລ້ວ. ຍິງໃສ່ເດັກນ້ອຍ. ຍິງໃສ່ເດັກນ້ອຍນະ. ປາຍົງເດ້ 15 ແລ້ວເນາະ. ບໍ່ 14. ແທ້ນະ. ແທ້. ດວງໃຈເດ້ 15 18. ບໍ່ ບໍ່ໄດ້ຮອດ. ບໍ່ໄດ້ຮອດເລີຍ. ຈັ່ງນະ. ເອົາຄືນີ້ນະ ເອົາໄປຍັງ ໂອ້ ສັ່ງຂີ້ມູກນະ ໂອ້ ເຜັດແຮງເນາະ. ຕອບຄຳຖາມບໍ່ທັນໄດ້ ເນາະ. ເນາະ. ແຊບໆ ອະລ່ອຍຈັງເລີຍ. ລອກຂະໜົມ. ລອກຂະໜົມອາປົງ. ໂອເຄ ກິນເຂົ້າອີ່ມເປັນທີ່ຮຽບຮ້ອຍແລ້ວພີ່ນ້ອງເນາະ. ມື້ເຊົ້ານີ້ລືມ ອັນ ນ້ອງວຸ້ນບໍ ນ້ອງວຸ້ນ FC ຢູ່ທາງພາກໃຕ້ພຸ້ນແຫຼະ ຝາກເງິນໃຫ້ນ້ອງປາຍົງ ເມື່ອກີ້ລືມ 200 ໄດ້ເງິນ 120,000 130,000 ນ້ອງວຸ້ນ ໜ້າຄ້າຍໆຄືນ້ອງປາຍົງເລີຍ. ສົງສານນ້ອງປາຍົງວ່າຊັ້ນ. ນ້ອງດີຕົນສົງສານນ້ອງປາຍົງເນາະ. ນ້ອງວຸ້ນກໍອາຍຸ 20 ປີແລ້ວແຫຼະ ຍັງເຂົ້າໂຮງຮຽນມະຫາວິທະຍາໄລ. ປະຫຍັງ? ຄົນທາງໃຕ້. ປະຫຍັງ? ກັນດາ. ເອົາເງິນທີ່ອັນນ້ອງວຸ້ນຝາກໃຫ້ອັນນ້ອງປາຍົງເດ້. ດົນແລ້ວ ເພິ່ນຝາກມາໃຫ້ ແຕ່ວ່າບໍ່ທັນເອົາມາໃຫ້. ເອົ້າ ມີແຕ່ໃບພັນເດ້ ເຫັນບໍ່? ໃບພັນກໍແມ່ນ. ນີ້ເດີ ນ້ອງວຸ້ນເນາະ ຝາກ FC ທາງພາກໃຕ້ເນາະ ນ້ອງວຸ້ນເນາະ ເຂົ້າໂຮງຮຽນ ເຂົ້າ ແມ່ນລະ ເຂົ້າໂຮງຮຽນຢູ່ອັນນັ້ນ ເປັນນັກສຶກສາມະຫາວິທະຍາໄລ. ເອົາ ນ້ອງປາຍົງ. ຂອບໃຈເດີ. ອາປົງ ສອງຄົນເດີ ແບ່ງກັນຜູ້ລະ 1000 ກີບ. ເອົາ 130,000 ເນາະ 200 ບາດເນາະ. ຄວາມຈິງກໍບໍ່ຮອດ 130,000 ດອກ ເພາະວ່າເພິ່ນ ແມ່ນຫຍັງ ເຂົາໄດ້ເລດຕ່ຳແດ່ ແລ້ວກະຫັກຄ່າທຳນຽມເດ້. ແຕ່ເອົາໃຫ້ 130,000 ຊະ ໃຫ້ນ້ອງອາປົງໄດ້ມີເງິນຊື້ຂະໜົມກິນນຳໝູ່ຢູ່ໂຮງຮຽນເນາະ. ເອົາ ລຸກແມ່ ບໍ່ຕ້ອງນອນ ມາເອົາເງິນຊື້ຂະໜົມ. ມາອວຍພອນໃຫ້ເອື້ອຍວຸ້ນເດ້ ເອື້ອຍວຸ້ນ ເປັນຜູ້ຍິງ FC ຜູ້ຍິງເນາະ. ເອື້ອຍວຸ້ນ ອາປົງ ໄປອວຍພອນໃຫ້ເອື້ອຍວຸ້ນເດ້. ຂໍອວຍພອນໃຫ້ຜູ້ໃຈບຸນ ຂໍໃຫ້ມີແຕ່ຄວາມສຸກ ຄວາມຈະເລີນຮຸ່ງເຮືອງ ສຸຂະພາບແຂງແຮງ ໃຫ້ລ່ຳໃຫ້ລວຍ ສາທຸ. ໝົດແລ້ວບໍ່? ສາທຸ. ໂດຍ ຂອບໃຈເດີ ຂອບໃຈນ້ອງວຸ້ນເນາະ. ເອື້ອຍວຸ້ນ ຜູ້ສາວໄທຢູ່ທາງພາກໃຕ້ ສົງສານອາປົງວ່າຊັ້ນ. ໂອ້ຍ ຄອບຄົວນ້ອງອາປົງປາຍົງຄືລຳບາກເນາະ. ເອົາເງິນໃຫ້ຊື້ຂະໜົມກິນກ່ອນ. ໂອເຄພີ່ນ້ອງເນາະ ໂດຍ ໃຈ FC ເດີ. ເຮົາກໍກິນເຂົ້າອີ່ມເປັນທີ່ຮຽບຮ້ອຍແລ້ວເນາະ. ດຽວຊິປິດຄລິບໄວ້ກ່ອນເນາະ. ມາກິນເຂົ້າສາມັກຄີກັນມື້ນີ້ເນາະ. ຄລິບດຽວສາມສາວເລີຍເນາະ ຄລິບດຽວສາມສາວເລີຍ. ນ້ອງຫຼ້າ ນ້ອງປາຍົງ ນ້ອງດວງໃຈ ສີ່ສາວ ຫ້າສາວ ກັບສາວລີເດ້ ໜຶ່ງບ່າວ. ໜຶ່ງບ່າວ. ໂອເຄເນາະ ເອົາ ດຽວມາກັບສາວລີກໍຊິກັບບ້ານກ່ອນເນາະ. ກັບບ້ານກ່ອນ ບໍ່ມີຜູ້ໃດເຝົ້າບ້ານເນາະ. ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ດຽວ ເຈີກັນໃນຄລິບຕໍ່ໄປເນາະ ນ້ອງຫຼ້າ ນ້ອງປາຍົງ ນ້ອງດວງໃຈ. ໂດຍ ມານີ້ກ່ອນ ດວງໃຈ ບາຍບາຍ FC ເດ້. ບາຍບາຍ ເຈີກັນໃໝ່ເນາະ ບາຍບາຍ ຂອບໃຈເດີ. ໂດຍ. ຢ່າຕູ້ເສຍ.